ບົດທີ 22 ເຈົ້າຮຽນພາສາຍີ່ປຸ່ນມາດົນປານໃດແລ້ວ? 第二十二课，你学日语学了多长时间了？ 句子 ປະໂຫຍກສຳຄັນ ເຈົ້າຮຽນພາສາຍີ່ປຸ່ນມາດົນປານໃດແລ້ວ? 你学日语学了多长时间了？ ຂ້ອຍຮຽນມາໄດ້ 3 ເດືອນປາຍແລ້ວ. 我学了3个多月了。 ຊ່ວຍບອກວິທີການຮຽນຂອງເຈົ້າໃຫ້ຂ້ອຍໄດ້ບໍ່? 能告诉我你的学习方法吗？ ຈາກບ້ານຂ້ອຍມາເຖິງໂຮງຮຽນມະຫາວິທະຍາໄລ ປົກກະຕິໃຊ້ເວລາພຽງແຕ່ 20 ປາຍນາທີກໍຮອດແລ້ວ. 从我家到学校平时只用20多分钟就能到。 ຈັກໜ້ອຍພວກເຮົາຈຶ່ງເລີ່ມຮຽນ ໃນວົງເລັບຮຽນເພີ່ມກັນເນາະ. 我们一会儿再开始辅导吧。 第一部分 ຕອນທີ 1 词语 ຄຳສັບ. ໜຶ່ງ 日语 ພາສາຍີ່ປຸ່ນ. ສອງ 长 ດົນ ດົນນານ. ສາມ 时间 ເວລາ ໄລຍະເວລາ. ສີ່ 以为 ຄິດວ່າ ເຂົ້າໃຈວ່າ. ຫ້າ 过奖 ເວົ້າຍ້ອງຈົນເກີນໄປ ຄຳເວົ້າຖ່ອມໂຕໃຊ້ຕອບເມື່ອໄດ້ຮັບຄຳຍ້ອງຈາກຜູ້ອື່ນ. ເຈັດ 方法 ວິທີ ວິທີການ. ແປດ 每 ທຸກໆ. ເກົ້າ 课文 ບົດຮຽນ. 10 听 ຟັງ. 11 录音 ເທັບບັນທຶກສຽງ. 12 介绍 ແນະນຳ. 13 辅导 ສອນເພີ່ມ.